ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີບົດຄວາມກ່ຽວກັບໄລຍະການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ຢູ່ຫວຽດນາມ, ເຊິ່ງເພິ່ນໄດ້ມີການສຶກສາຮ່ຳຮຽນເອົາຄວາມຮູ້ເພື່ອກັບຄືນມາປະເທດລາວ, ໂຄສະນານ້ຳໃຈຮັກຊາດໃຫ້ປະຊາຊົນລາວບັນດາເຜົ່າ ແລະ ຊາວໜຸ່ມຢູ່ບ້ານເກີດ ຄືແຂວງສະຫວັນນະເຂດ ໄດ້ຮັບຮູ້ເຖິງຂະບວນການຮັກຊາດ, ນຳສະເໜີເປັນຕອນທີ 7. ໄລຍະທີ່ສະພາບການການເມືອງອິນໂດຈີນກຳລັງມີການຫັນປ່ຽນຢ່າງໄວວາ, ຊຸກຍູ້ໃຫ້ຊາວໜຸ່ມຜູ້ຮັກຊາດ ຊື່ໄກສອນ ພົມວິຫານ ຟ້າວກັບຄືນມາປະເທດລາວໂດຍໄວ ເພື່ອຮ່ວມກັບປວງຊົນລາວບັນດາເຜົ່າ ດຳເນີນການປະຕິວັດປົດປ່ອຍຊາດຢູ່ລາວ. ເພິ່ນໄດ້ອອກຈາກຮ່າໂນ້ຍຂອງທ້າຍເດືອນເມສາ 1945 ເພື່ອກັບຄືນປະເທດລາວ, ໂຄສະນານ້ຳໃຈຮັກຊາດໃຫ້ປະຊາຊົນບັນດາເຜົ່າ ແລະ ຊາວໜຸ່ມຢູ່ບ້ານເກີດແຂວງສະຫວັນນະເຂດໄດ້ຮັບຮູ້. ເຮັດວຽກຢູ່ສະຫວັນນະເຂດໄລຍະໜຶ່ງ, ປະທານໄກສອນ ພົມວິຫານ ອອກຈາກບ້ານເກີດສະຫວັນນະເຂດ ກັບຄືນຮ່າໂນ້ຍໃນເດືອນມີນາ 1946. ນັບແຕ່ເດືອນມີນາຫາເດືອນທັນວາ 1946 ຢູ່ຮ່າໂນ້ຍ, ເພິ່ນໄດ້ເຂົ້າຮ່ວມເຮັດວຽກໃນຄະນະຕິດຕໍ່ລາວ-ຫວຽດ ແລະ ຮັບຜິດຊອບບັນດາຜູ້ຮັກຊາດລາວຢູ່ຫວຽດນາມຕ້ານຝຣັ່ງ. ໄລຍະດຽວກັນນີ້, ໃນການພົບປະເຮັດວຽກຄັ້ງທຳອິດຂອງປະທານໄກສອນ ພົມວິຫານ, ປະທານໂຮຈິມິນ ໄດ້ຢືນຢັນບັນຫາກໍ່ສ້າງຮາກຖານການເມືອງ ແລະ ບັນດາທີ່ໝັ້ນການປະຕິວັດເທິງແຜ່ນດິນລາວ ແມ່ນໜຶ່ງໃນບັນຫາສຳຄັນທີ່ສຸດ. ຄົນລາວ ແລະ ຄົນຫວຽດນາມຕ້ອງສາມັກຄີກັນຕ້ານພວກລ່າເມືອງຂຶ້ນຝຣັ່ງເພື່ອກູ້ຊາດ. ປີ 1947 ປະທານໄກສອນ ພົມວິຫານ ໄດ້ຂຶ້ນໄປເຂດຕາຍບັກ ຕາເວັນຕົກສຽງເໜືອຂອງຫວຽດນາມ ແລະ ບັນຊາກຳລັງປະກອບອາວຸດໂຄສະນາລາວ-ຫວຽດ ນັບແຕ່ຕາຍບັກຫວຽດນາມ ໄປຮອດການຕໍ່ສູ້ຢູ່ຊຽງຄໍ້. ໄລຍະໜຶ່ງ, ປະທານໄກສອນ ພົມວິຫານ ກັບຄືນໄປຫວຽດນາມ ເພື່ອເຂົ້າຮ່ວມສ້າງຕັ້ງກອງທະຫານອາສາສະໝັກພາກເໜືອຂອງລາວ. ວັນທີ 17 ກຸມພາ 1948 ສູນກາງພັກຄອມມູນິດອິນໂດຈີນ ຕົກລົງຈັດຕັ້ງກອງທະຫານອາສາສະໝັກພາກເໜືອຂອງລາວ ແນໃສ່ເສີມກຳລັງສູ້ຮົບໃຫ້ການປະຕິວັດລາວ. ກອງທະຫານອາສາສະໝັກພາກເໜືອຂອງລາວກັບຄືນມາເຄື່ອນໄຫວຢູ່ລາວ, ໄດ້ປະກອບສ່ວນເຂົ້າໃນການຕໍ່ສູ້ລວມຂອງປະຊາຊົນລາວຕ້ານການຮຸກຮານ. ໃນເວລາສ້າງຕັ້ງຂຶ້ນ, ກອງທະຫານອາສາສະໝັກມີ 16 ຄົນ, ໃນນັ້ນມີຄົນລາວສີ່ຄົນ ແລະ ຄົນຫວຽດ 12 ຄົນ, ໂດຍປະທານໄກສອນ ພົມວິຫານ ເປັນຫົວໜ້າກອງ. ໜ້າທີ່ຕົ້ນຕໍຂອງກອງແມ່ນປະກອບສ່ວນຊ່ວຍເຫຼືອກຳລັງຕໍ່ຕ້ານຂອງລາວ, ກໍ່ສ້າງເຂດທີ່ໝັ້ນປະຕິວັດຢູ່ສີ່ແຂວງພາກເໜືອຄື ຊຳເໜືອ, ຊຽງຂວາງ, ຜົ້ງສາລີ ແລະ ຫຼວງພະບາງ. ກ່ອນເວລາເຄື່ອນທັບກັບຄືນລາວ, ກອງທະຫານອາສາສະໝັກໄດ້ຕັ້ງຖານທັບຢູ່ຈຸດໜຶ່ງ ຂຶ້ນກັບແຂວງຟູເທາະຂອງຫວຽດນາມ. ກ່ອນເວລາອອກເດີນທາງ, ທົ່ວກອງທະຫານໄດ້ປະຊຸມປຶກສາຫາລື ເປັນເອກະພາບດ້ານວິຊາການເຄື່ອນໄຫວ, ກໍ່ສ້າງຮາກຖານປະຕິວັດ, ຮັບສະໝັກທະຫານຄົນລາວຕື່ມອີກ, ຄ່ອຍໆສ້າງກ້ອນກຳລັງໃຫ້ເຕີບໃຫຍ່. ພະນັກງານນັກຮົບຂອງກອງທະຫານໄດ້ສາບານຮ່ວມກັນ ອົດທົນຕໍ່ຄວາມຫຍຸ້ງຍາກ, ຂາດເຂີນ, ເຂົ້າໄປໃນບ້ານຕ່າງໆ, ຂົນຂວາຍປະຊາຊົນ, ຕິດຕໍ່ສະໜິດສະໜົມກັບປະຊາຊົນ, ເຮັດສຳເລັດໜ້າທີ່. ອ້າຍນ້ອງໃນກອງທະຫານອາສາສະໝັກຍັງໄດ້ຫາລືນຳກັນບາງປະສົບການເຄື່ອນໄຫວປິດລັບ ແລະ ບົດຮຽນໃນການກໍ່ສ້າງຮາກຖານ. ກອງທະຫານອາສາສະໝັກໄດ້ອອກຈາກຟູເທາະໃນເດືອນເມສາ 1948 ຜ່ານບັນດາທ້ອງຖິ່ນຂອງຫວຽດນາມ, ວູແອນ, ແທງເຊິນ, ມົກຮາ, ມົກເຈົາ, ມາຍເຊິນ, ຟຽງຊາ, ເຊິ່ງຟຽງຊາເປັນບ້ານຊົນເຜົ່າມົ້ງ ຂຶ້ນກັບແຂວງເຊິນລາຂອງຫວຽດນາມ. ຮອດຟຽງຊາ, ກອງທະຫານໄດ້ຢຸດທັບເພື່ອກໍ່ສ້າງທີ່ໝັ້ນຢູ່ລາວໂຄ ແລະ ກຳສະພາບ ກ່ອນຈະເຄື່ອນທັບເຂົ້າດິນແດນລາວ. ຢູ່ທີ່ໝັ້ນລາວໂຄ, ປະທານໄກສອນ ພົມວິຫານ ແຍກຕົວຂ້າມມາດິນລາວເພື່ອກຳສະພາບ ແລະ ມີແຜນການກ່ອນທີ່ຈະກ້າວເລິກເຂົ້າດິນລາວ. ໃນເວລາເຄື່ອນໄຫວຢູ່ຟຽງຊາ, ຄະນະອາສາສະໝັກລາວເໜືອ ຕັ້ງທີ່ໝັ້ນເຄື່ອນໄຫວຢູ່ທີ່ຖ້ຳເທີມເມ ແລະ ຝຶກທະຫານ ເພື່ອກັບໄປສ້າງເຂດທີ່ໝັ້ນຢູ່ເມືອງວຽງໄຊ. ສະເພາະປະທານໄກສອນ ພົມວິຫານ, ອົງການຈັດຕັ້ງໄດ້ຈັດໃຫ້ໄປຢູ່ເຮືອນຂອງທ່ານ ຈ່າງ ລາວໂຄ. ຄອບຄົວໄດ້ມີຄວາມສະໜິດຕິດພັນກັນຫຼາຍກັບເພິ່ນໃນເວລາຢູ່ທີ່ນີ້. ຈາກລາວໂຄ, ພະນັກງານນັກຮົບໄດ້ເຄື່ອນທັບຂ້າມມາລາວ. ປະທານໄກສອນ ພົມວິຫານ ຈັດແບ່ງກອງອອກເປັນສາມຈຸ ບຸກເຂົ້າເມືອງແຮດ, ຊຽງຄໍ້, ເລີ່ມພົວພັນຕິດຕໍ່ກັບປະຊາຊົນ, ກໍ່ສ້າງຮາກຖານຢູ່ບ້ານຊົນເຜົ່າມົ້ງ ຢູ່ຕາແສງ, ລາວຮຸ່ງ. ຮອດເດືອນຕຸລາ 1948 ກໍ່ສ້າງໄດ້ 44 ບ້ານຮາກຖານ, ລວມ 331 ຄອບຄົວ, ມີຈຳນວນພົນ 1,500 ຄົນ. ດ້ວຍຜົນງານດີເດັ່ນໃນວຽກງານ ແລະ ໃນການຕໍ່ສູ້, ໜ່ວຍພັກກອງທະຫານອາສາສະໝັກລາວເໜືອ ສະເໜີເອົາປະທານໄກສອນ ພົມວິຫານ ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ ໃນວັນທີ 6 ກຸມພາ 1949 ແລະ ກາຍເປັນສະມາຊິກພັກສົມບູນໃນເດືອນກໍລະກົດ 1949. ວັນທີ 20 ມັງກອນ 1949 ຢູ່ຖານທີ່ໝັ້ນຊຽງຄໍ້, ປະທານໄກສອນ ພົມວິຫານ ເປີດກອງປະຊຸມພະນັກງານ ປະກາດສ້າງຕັ້ງທະຫານຄະນະປົດປ່ອຍ ໂດຍຕັ້ງຊື່ກົມກອງແມ່ນ ລາຊະວົງ ເຊິ່ງເປັນຕົ້ນກຳເນີດກອງທັບປະຊາຊົນລາວໃນປັດຈຸບັນ. ຄະນະອາສາສະໝັກລາວເໜືອເກີດເປັນສອງພາກສ່ວນ, ພາກສ່ວນເຄື່ອນໄຫວກະຈາຍກໍ່ສ້າງຮາກຖານ, ຄະນະລາຊະວົງ ບາງຄັ້ງລວມສູນ, ບາງຄັ້ງກະຈາຍ, ທັງເຮັດການເມືອງ, ທັງເຮັດການທະຫານ. ເມື່ອຂະບວນການປະຕິວັດຢູ່ລາວໄດ້ຂະຫຍາຍຕົວແຂງແຮງ, ເພື່ອສະດວກໃຫ້ແກ່ການຊີ້ນຳ, ປະທານໄກສອນ ພົມວິຫານ ໄດ້ໃຫ້ອອກຈາກທີ່ໝັ້ນຢູ່ຫວຽດນາມກັບຄືນມາລາວ, ແບ່ງໜ້າທີ່ໃຫ້ບັນດາສະມາຊິກພາຍໃນກອງເຮັດໜ້າທີ່ເລີ່ມພົວພັນຕິດຕໍ່ກັບປະຊາຊົນທ້ອງຖິ່ນ, ເຮັດວຽກງານຂົນຂວາຍປະຊາຊົນ ແລະ ຕື່ນຕົວຕໍ່ທະຫານສັດຕູ. ຮອດເດືອນສິງຫາ 1950 ກອງປະຊຸມໃຫຍ່ບັນດາກ້ອນກຳລັງສູ້ຮົບລາວ ໄດ້ຈັດຂຶ້ນລະຫວ່າງວັນທີ 13 ຫາ 15 ສິງຫາ 1950 ຢູ່ຈຸດໜຶ່ງຂອງແຂວງຕຽນກວາງ ຂຶ້ນກັບເຂດຫວຽດບັກຂອງຫວຽດນາມ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະການນຳສູນກາງແນວລາວອິດສະຫຼະ, ຫຼັງຈາກນັ້ນເອີ້ນວ່າແນວລາວຮັກຊາດ. ປະທານສຸພານຸວົງໄດ້ຮັບເລືອກຕັ້ງເປັນປະທານສູນກາງແນວລາວອິດສະຫຼະ, ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນກຳມະການສູນກາງ. ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ໄດ້ເລືອກຕັ້ງລັດຖະບານຕໍ່ຕ້ານ ແລະ ໄດ້ລວມຊາດລາວ, ໂດຍແມ່ນປະທານສຸພານຸວົງເປັນນາຍົກລັດຖະມົນຕີ, ປະທານສະພາລັດຖະມົນຕີ, ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນລັດຖະມົນຕີກະຊວງປ້ອງກັນປະເທດ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ຈັດຂຶ້ນລະຫວ່າງວັນທີ 11 ຫາ 19 ກຸມພາ 1951 ທີ່ຕາແສງວິງກວາງ, ປັດຈຸບັນແມ່ນຕາແສງກິມບິງ, ເມືອງຈຽມຫົວ, ແຂວງຕຽນກວາງ. ຄະນະຜູ້ແທນອົງຄະນະພັກແຄວ້ນລາວ ໂດຍແມ່ນປະທານໄກສອນ ພົມວິຫານ ເປັນຫົວໜ້າຄະນະ. ກອງປະຊຸມໃຫຍ່ໄດ້ຄົ້ນຄວ້າ, ປຶກສາຫາລື, ລາຍງານການເມືອງ, ໂຄງການປະຕິວັດຫວຽດນາມ ແລະ ບົດລາຍງານສຳຄັນອື່ນໆ. ກອງປະຊຸມໃຫຍ່ໄດ້ກຳນົດສອງໜ້າທີ່ຫຼັກຄື ຊຸກຍູ້ການຕໍ່ສູ້ໃຫ້ໄດ້ຮັບໄຊຊະນະ ແລະ ບູລະນະອົງການຈັດຕັ້ງພັກໃຫ້ເໝາະສົມກັບສະພາບການໃໝ່. ການຕໍ່ສູ້ຢູ່ສາມປະເທດມີບາດກ້າວຂະຫຍາຍຕົວແຕກຕ່າງກັນ, ຮຽກຮ້ອງໃຫ້ຕ້ອງມີແນວທາງນະໂຍບາຍສະເພາະ ແລະ ເໝາະສົມຈາກສະພາບຕົວຈິງພາວະວິໄສ, ຮຽກຮ້ອງໃຫ້ພັກຄອມມູນິດອິນໂດຈີນຕັດສິນໃຈສ້າງຕັ້ງພັກຄອມມູນິດຢູ່ແຕ່ລະປະເທດ, ມີແຜນດຳເນີນງານສະເພາະບົນພື້ນຖານສົມທົບກັບການເຄື່ອນໄຫວລວມ ເພື່ອນຳພາການຕໍ່ສູ້ຢູ່ແຕ່ລະປະເທດ. ໃນກອງປະຊຸມໃຫຍ່ຄັ້ງນີ້, ປະທານໄກສອນ ພົມວິຫານ ໄດ້ປະກອບຫຼາຍຄຳເຫັນສຳຄັນກ່ຽວກັບເສັ້ນທາງພັດທະນາການປະຕິວັດອິນໂດຈີນ. ປະທານກ່າວວ່າ, ແຜນນະໂຍບາຍສ້າງຕັ້ງພັກປະຕິວັດຢູ່ແຕ່ລະປະເທດ ແມ່ນເໝາະສົມກັບຄວາມຮຽກຮ້ອງຕ້ອງການພາວະວິໄສຂອງສະພາບການພັດທະນາຢູ່ແຕ່ລະປະເທດ. ປະທານໄກສອນ ພົມວິຫານ ໄດ້ຮັບການມອບໝາຍຈາກກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ໃຫ້ຮ່ວມກັບບັນດາສະຫາຍການນຳຂອງລາວ ກະກຽມດ້ານການເມືອງ, ແນວຄິດ ແລະ ການຈັດຕັ້ງ ເພື່ອສ້າງຕັ້ງພັກປະຕິວັດລາວ. ປະທານໄດ້ລົງຮາກຖານ, ພົບປະພະນັກງານ, ສະມາຊິກພັກ, ເກັບກຳສະພາບການຕົວຈິງຢູ່ທັງພາກກາງ, ພາກໃຕ້ ແລະ ພາກເໜືອຂອງລາວເປັນປະຈຳ. ຜ່ານຂະບວນການທຸ່ມເທກະກຽມ, ກອງປະຊຸມໃຫຍ່ສ້າງຕັ້ງພັກປະຊາຊົນລາວ ໄດ້ໄຂຂຶ້ນລະຫວ່າງວັນທີ 22 ມີນາ ຫາວັນທີ 6 ເມສາ 1955. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະຊີ້ນຳສູນກາງພັກ, ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ, ທັງເປັນເລຂາຄະນະພັກກອງທັບສູນກາງ, ຜູ້ບັນຊາການໃຫຍ່ບັນດາກຳລັງປະກອບອາວຸດປະຕິວັດ. ເມື່ອສະຫະລັດອາເມລິກາປະຕິບັດບາດກ້າວດຳເນີນສົງຄາມໃໝ່, ນຳເອົາກຳລັງທະຫານອາກາດອາເມລິກາເຂົ້າຮ່ວມເຮັດສົງຄາມຢູ່ລາວ, ໃຫ້ເຮືອບິນຍິງທຳລາຍເຂດປົດປ່ອຍລາວ. ຕໍ່ສະພາບການໃໝ່, ສູນກາງພັກປະຊາຊົນລາວຕົກລົງຈັດກອງປະຊຸມໃຫຍ່ຜູ້ແທນປະເທດຄັ້ງທີ 2. ກອງປະຊຸມໃຫຍ່ໄດ້ກະກຽມຈັດກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນລາວ ຢູ່ເຂດຈຳມາດ, ປັດຈຸບັນແມ່ນກຸ່ມຈຳມາດ, ນະຄອນຮ່າວບິງ, ພາຍໃນໜຶ່ງອາທິດ. ຫຼັງຈາກກອງປະຊຸມກະກຽມ, ກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 3 ຫາທີ 6 ກຸມພາ 1972 ຢູ່ເມືອງວຽງໄຊ, ແຂວງຊຳເໜືອ, ຫົວພັນ. ກອງປະຊຸມໃຫຍ່ໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວ, ເລືອກເອົາປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ໃນຕະຫຼອດພາລະກິດປະຕິວັດ, ປະທານໄກສອນ ພົມວິຫານ ຍາມໃດກໍເປັນຫ່ວງເປັນໃຍ, ເບິ່ງແຍງນ້ຳໃຈສາມັກຄີ, ຊື່ສັດບໍລິສຸດ, ການພົວພັນພິເສດລາວ-ຫວຽດນາມ. ປະທານໄກສອນ ພົມວິຫານ ໄດ້ກ່າວປາໄສຢັ້ງຢືນວ່າ ສາຍພົວພັນພິເສດລາວ-ຫວຽດນາມ ໄດ້ສ້າງຂຶ້ນ, ເພີ່ມພູນຄູນສ້າງ ແລະ ທົດສອບໃນຂະບວນການປະຕິວັດ. ໃນການຕໍ່ສູ້ທີ່ຍືດເຍື້ອຍາວນານ, ດຸເດືອດ, ຂ້ຽວຂາດ ຕ້ານຈັກກະພັດອາເມລິກາ, ສາຍພົວພັນພິເສດລາວ-ຫວຽດນາມ ບໍ່ພຽງແຕ່ໄດ້ຮັບການເສີມສ້າງ ແລະ ເພີ່ມທະວີເທົ່ານັ້ນ, ຫາກຍັງໄດ້ສ້າງເປັນກຳລັງແຮງ ແລະ ຄວາມເຊື່ອໝັ້ນໃນໄຊຊະນະແຕ່ລະບາດກ້າວ ໄປເຖິງໄຊຊະນະຂອງການປະຕິວັດລາວ, ລ້ວນແຕ່ໄດ້ມີການສົມທົບຢ່າງແໜ້ນແຟ້ນ ລະຫວ່າງຄວາມພະຍາຍາມຂອງພັກ, ຊົນເຜົ່າລາວ ກັບການຊ່ວຍເຫຼືອຂອງຝ່າຍສັງຄົມນິຍົມ, ຂະບວນການປະຕິວັດຊາດປະຊາທິປະໄຕ ແລະ ສັນຕິພາບໂລກ. ໃນນັ້ນ, ການສຳພັນສູ້ຮົບລະຫວ່າງພັກ ແລະ ປະຊາຊົນລາວ ກັບພັກ ແລະ ປະຊາຊົນຫວຽດນາມ ແມ່ນເງື່ອນໄຂພື້ນຖານທີ່ພວກເຮົາຖືສຳຄັນ ຄືເປັນໜຶ່ງໃນປັດໄຈຂອງໄຊຊະນະສາຍພົວພັນພິເສດລາວ-ຫວຽດນາມ. ບໍ່ພຽງແຕ່ເປັນຄວາມຮຽກຮ້ອງພາວະວິໄສເທົ່ານັ້ນ, ຫາກຍັງເປັນຜົນປະໂຫຍດທີ່ຕິດພັນນຳກັນ ຍ້ອນມູນເຊື້ອອັນດີງາມທີ່ຫາຍາກໃນປະຫວັດສາດການຕໍ່ສູ້ປະຕິວັດທີ່ຍາວນານມາແຕ່ກ່ອນຈົນຮອດປັດຈຸບັນ, ກໍຄືແຕ່ນີ້ເມືອໜ້າ ຍັງເປັນປັດໄຈຕິດແທດການຄົງຕົວຂອງແຕ່ລະປະເທດ. ປະທານໄດ້ຢັ້ງຢືນວ່າ ໃນທຸກຄວາມສຳເລັດຂອງການປະຕິວັດລາວ ລ້ວນແຕ່ມີການປະກອບສ່ວນໂດຍກົງຂອງການປະຕິວັດຫວຽດນາມ. ໃນທຸກໄຊຊະນະຂອງປະເທດຊາດທີ່ຫວງແຫນຂອງພວກຂ້າພະເຈົ້າ ລ້ວນແຕ່ມີເລືອດເນື້ອຂອງນັກຮົບສາກົນຫວຽດນາມ ເຈືອຈານເຂົ້າກັບເລືອດເນື້ອຂອງພະນັກງານ, ນັກຮົບ ແລະ ປະຊາຊົນລາວ ໃນການເຕີບໂຕທຸກດ້ານຢ່າງໄວວາ, ໝັ້ນຄົງ ແລະ ໜັກແໜ້ນຂອງການປະຕິວັດລາວໃນປັດຈຸບັນ ລ້ວນແຕ່ມີການຊ່ວຍເຫຼືອອັນໃຫຍ່ຫຼວງ ລ້ຳຄ່າຂອງການປະຕິວັດຫວຽດນາມ. ພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວບັນດາເຜົ່າ ສະໝັກໃຈອອກແຮງເພີ່ມພູນຄູນສ້າງ ແລະ ເພີ່ມທະວີສາຍພົວພັນພິເສດດັ່ງກ່າວ, ປົກປັກຮັກສາຄວາມສາມັກຄີລາວ-ຫວຽດນາມ ຄືກັບປົກປັກຮັກສາແກ່ນຕາຂອງຕົນ. ພ້ອມກັນນັ້ນ, ແມ່ນອອກແຮງກໍ່ສ້າງ ແລະ ພັດທະນາສາຍພົວພັນຮ່ວມມື ຊ່ວຍເຫຼືອເຊິ່ງກັນແລະກັນຢ່າງຮອບດ້ານ, ຍາວນານຕະຫຼອດໄປ, ເພື່ອຮ່ວມກັນປົກປ້ອງໝາກຜົນຂອງການປະຕິວັດ ກໍ່ສ້າງປະເທດຊາດໃຫ້ຮັ່ງມີເຂັ້ມແຂງ. ພາລະກິດເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ໄດ້ຢືນຢັນໃຫ້ເຫັນວ່າ ເພິ່ນເປັນຜູ້ນຳທີ່ດີເດັ່ນ, ນັກຮົບປະຕິວັດທີ່ຈົງຮັກພັກດີ, ເປັນລູກທີ່ດີເລີດຂອງການປະຕິວັດລາວ, ເປັນນັກຮົບທີ່ອົງອາດກ້າແກ່ນຂອງຂະບວນການຄອມມູນິດ ແລະ ກຳມະກອນສາກົນ, ເປັນເພື່ອນມິດທີ່ສະໜິດແໜ້ນຂອງພັກ, ລັດ ແລະ ປະຊາຊົນຫວຽດນາມ. ໄລຍະເຂົ້າຮ່ວມເຄື່ອນໄຫວການປະຕິວັດຢູ່ຫວຽດນາມຂອງປະທານໄກສອນ ພົມວິຫານ ໄດ້ປະກອບສ່ວນສ້າງຜູ້ນຳທີ່ດີເດັ່ນ, ນັກຮົບປະຕິວັດຈົງຮັກພັກດີ. ປະທານໄດ້ຮ່ວມກັບບັນດາການນຳທີ່ດີເດັ່ນຂອງປະເທດລາວ ພາຍເຮືອການປະຕິວັດ ຜ່ານຜ່າພາຍຸລົມແດງ ແລະ ແກ້ງຫ້ວຍນານາປະການ ໄປເຖິງເສັ້ນໄຊຢ່າງສະຫງ່າງາມ. ໃນຕະຫຼອດພາລະກິດປະຕິວັດ, ປະທານໄກສອນ ພົມວິຫານ ຍາມໃດກໍເປັນຫ່ວງເປັນໃຍ ເພີ່ມພູນຄູນສ້າງຄວາມສາມັກຄີທີ່ຍິ່ງໃຫຍ່, ການພົວພັນມິດຕະພາບພິເສດ ແລະ ການຮ່ວມມືດ້ານລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຊົ່ວກາລະນານ.